ສະບາຍດີ ສະຫວັດດີຄ່ະ ພີ່ນ້ອງສອງຝັ່ງລາວໄທ ແລ້ວກໍຄົນລາວຄົນໄທທີ່ຢູ່ຕ່າງປະເທດນຳເດີ້ທຸກຄົນ. ມື້ນີ້ກໍຖືວ່າເປັນມື້ທີ່ງ່ອຍໆໜ້ອຍໜຶ່ງເນາະ ເພາະວ່າບໍ່ຢາກໃຫ້ມັນເກີດຂຶ້ນ ແຕ່ມັນກໍຕ້ອງໄດ້ເກີດ ເພາະວ່າເຮົາຕ້ອງຕ່າງຄົນຕ່າງມີພາລະໜ້າທີ່ກັນເນາະທຸກຄົນ. ເພາະວ່າທີ່ເປັນທາງອ້າຍເອເນາະ ມື້ນີ້ໄພລິນກໍຊິມາສົ່ງອ້າຍເອກັບບ້ານເນາະທຸກຄົນ. ກໍມາສົ່ງຢູ່ໜ້າດ່ານ ແລ້ວກໍມີຂອງຝາກຂອງຕ້ອນເລັກໆນ້ອຍໆເນາະ ຈາກຄລິບກ່ອນນີ້ທີ່ວ່າໄພລິນຕັ້ງໃຈເຮັດ ແລ້ວກໍບໍ່ຮູ້ວ່າຊິເອົາຂ້າມໄດ້ຫຼືບໍ່ ກໍຄືເຫຼົ້າຂາວນັ້ນເອງເນາະ. ລອງເບິ່ງວ່າຊິຂ້າມໄດ້ຫຼືບໍ່ ເພາະວ່າອີ່ພໍ່ຕັ້ງໃຈໃຫ້ອີ່ຫຼີເນາະ ເພາະວ່າອັນນັ້ນເນາະ. ແຕ່ກະຄລິບນີ້ກໍບໍ່ຢາກໃຫ້ມັນເກີດຂຶ້ນດອກ ແຕ່ວ່າອ້າຍເພິ່ນກໍມີໜ້າທີ່ຂອງເພິ່ນຢູ່ທາງຝັ່ງໄທ ແລ້ວກໍໄພລິນກໍຍັງມີໜ້າທີ່ ເພາະວ່າເລີກຮຽນແລ້ວເນາະ ຄ່ອຍໄດ້ມາສົ່ງອ້າຍເອ ເພາະວ່າຄລິບກ່ອນໆໜ້ານີ້ກໍຄືເປັນວັນເສົາອາທິດຂອງໄພລິນ ແລ້ວກໍໄດ້ມານຳກັນເນາະທຸກຄົນ ກໍຄືໄດ້ມາອັດຄລິບ ຫຼືວ່າມາຖ່າຍງານນຳກັນເນາະທຸກຄົນ. ພຸ້ນ ທາງຝັ່ງໂຂງກໍຄືຝັ່ງໄທນັ້ນເອງ ພຸ້ນ ທາງບ້ານຂອງອ້າຍເອ. ຕອນນີ້ໄພລິນກໍມານັ່ງຖ້າອ້າຍເອ ເພິ່ນໄປຈ້ຳປຶ້ມຢູ່ເນາະ ນັ່ງຖ້າຢູ່ລິມໂຂງ. ໂອ້ ບັນຍາກາດດີເດ້ທຸກຄົນ ມາເອົາລົດເຂົ້າມານັ່ງຢູ່ລິມໂຂງເລີຍ ເພາະວ່າຖ້າອ້າຍໄປຈ້ຳປຶ້ມ ແລ້ວອ້າຍກໍຊິໄດ້ກັບຂ້າມໄປຝັ່ງນັ້ນ ເພື່ອໄປເຮັດໜ້າທີ່ຂອງຕົນເອງ ແລ້ວໄພລິນກໍຊິໄປເຮັດໜ້າທີ່ຂອງຕົນເອງຢູ່ທາງບ້ານ ຫຼືວ່າໂຮງຮຽນເນາະ. ເພາະວ່າມື້ນີ້ກໍຖືວ່າໄພລິນໄດ້ເອົາລົດຈັກມາເອງ ບໍ່ໄດ້ຂີ່ລົດຮັບສົ່ງ. ແຕ່ລະມື້ປົກກະຕິກໍຄືຂີ່ລົດຮັບສົ່ງມາເນາະ ກໍຄືອ້າຍເອເພິ່ນກໍວ່າບໍ່ເປັນຫຍັງ ຕອນທີ່ໄປຮັບເພິ່ນຢູ່ອັນນັ້ນ ເພິ່ນກໍວ່າໄພລິນເຂົ້າຮຽນຕອນເຊົ້າ ແລ້ວກໍຄືຕອນນີ້ເປັນເວລາປະມານ 11 ໂມງເນາະທຸກຄົນ ເປັນເວລາ 11 ເກືອບ 12 ໂມງແລ້ວເນາະ ເປັນເວລາທ່ຽງ ພັກທ່ຽງຂອງໄພລິນນັ້ນເອງ. ກໍຄືອອກໄປຮັບອ້າຍເອ ແລ້ວກໍມາຕຽມຜ້າໄປສົ່ງອ້າຍເອເນາະ. ອ້າຍເອກຳລັງເຂົ້າຈ້ຳບັດຢູ່ທາງດ້ານໃນພຸ້ນ ດຽວອ້າຍເອອອກມາຫາໄພລິນເນາະທຸກຄົນ. ກໍຄືມານັ່ງຖ້າອ້າຍເພິ່ນ ອ້າຍເພິ່ນຈ້ຳບັດຢູ່ ຍັງບໍ່ທັນໄດ້ມາເທື່ອ. ນີ້ກໍມີເຮືອແກ່ພັດສະດຸສິນຄ້າກັນທາງຝັ່ງນັ້ນ. ຖ້າເປັນເສົາອາທິດທຸກຄົນໜ້າຈະໄດ້ເໝົາເຮືອ ແຕ່ມື້ນີ້ກໍຄືວ່າເປັນວັນຈັນຄານ ກໍຄືບໍ່ໄດ້ເໝົາເຮືອນະທຸກຄົນ. ຕອນມື້ອ້າຍເອມາກໍຄືໄດ້ເໝົາເຮືອນະທຸກຄົນ ແບບລາວໄປອັນນັ້ນມາ ແລ້ວກໍໄດ້ມາແວ່ມາກິນເຂົ້າກິນນ້ຳຮ່ວມກັນ. ແຕ່ວ່າເພິ່ນກະໄປພຸ້ນ ໄປບ້ານເອື້ອຍລັດດາມາເນາະທຸກຄົນ. ໄປບ້ານເອື້ອຍລັດດາມາກໍຄືແບບບໍ່ໄດ້ເຂົ້າໄປກິນເຂົ້າ ອ້າຍເພິ່ນກໍເມື່ອຍເນາະທຸກຄົນ ກໍຄືນອນພັກຜ່ອນ. ໄພລິນກໍໄປສົ່ງເພິ່ນຢູ່ຫ້ອງພັກເພິ່ນເນາະທຸກຄົນ ແລ້ວກະໄພລິນກໍກັບເມືອກິນເຂົ້າກິນນ້ຳຢູ່ເຮືອນ. ແລ້ວອີ່ພໍ່ກໍວ່າ ໂອ້ ແມ່ນແລ້ວວ່າ ບໍ່ມີຫຍັງຝາກຫຍັງຕ້ອນ ມາແຕ່ລະເທື່ອກະບໍ່ໄດ້ເອົາຫຍັງໃຫ້ ມາເທື່ອນີ້ກໍຖືວ່າແບບມີຂອງຝາກຂອງຕ້ອນເລັກໆນ້ອຍໆຈາກບໍລິຄຳໄຊ ຫຼືວ່າໃຫ້ຈາກໃຈເດີ້ອ້າຍເອເດີ້. ອັນມາເຫັນຄລິບນີ້ກໍເພາະວ່າພໍ່ເປັນຄົນເອົາໃຫ້ ສິ່ງທີ່ວ່ານ້ຳຕານຜີເຜດ ອີ່ພໍ່ເປັນຄົນເອົາໃຫ້ ແລ້ວກໍສົ້ມຜັກກັບປາແຫ້ງ ກໍຄືອີ່ແມ່ເປັນຄົນເອົາໃຫ້ກິນຄູ່ກັນ ແລ້ວກໍມີນ້ຳຕານອ້ອຍເນາະທຸກຄົນ. ນີ້ອ້າຍເອອອກມາແລ້ວພຸ້ນ. ນີ້ອ້າຍເອມາກັບໃຜ? ນີ້ອອກມາແລ້ວທຸກຄົນ ມາພຸ້ນ. ຊິກັບປະແລ້ວ. ລາວວ່ານຳ ອຸ້ຍ ລາວໄທບໍ່ເຄີຍຂ້າມໄທຈັກເທື່ອຊັ້ນ. ໂອ້ ກໍເລີຍຊິພາເພິ່ນຂ້າມ ເພິ່ນຊິໄປວຽດ. ບໍ່ກ້າຖືເດ້ໄພລິນ. ຝາກອ້າຍກໍໄດ້. ບໍ່ ບໍ່ ເອົາຄືນຊະ ຂອບຄຸນອີ່ພໍ່ເດີ້ ແຕ່ວ່າຢ້ານເຂົາຕວດ. ໂດຍ ບໍ່ເປັນຫຍັງ ຄັນຖືໄປຢ້ານມັນເສຍຖິ້ມຫັ້ນນະ. ໂດຍ ເພາະວ່າເຕັມອາກລາກຢູ່ໜ້າດ່ານແມ່ນອັນນີ້ເບິດ ຢ້ານເພິ່ນຕວດ ເຕັມຄາຣາເບວ. ໂອເຄຄັບພີ່ນ້ອງຄັບ ກຳລັງຊິເດີນທາງກັບປະເທດໄທ ກໍຂອບຄຸນນ້ອງໄພລິນເດີ້ທີ່ມາສົ່ງ. ໂດຍ ບໍ່ເປັນຫຍັງ ໂອກາດໜ້າເຈີກັນໃໝ່ເນາະ. ໂດຍ ໂອກາດໜ້າມາເຈີກັນໃໝ່. ໂອເຄຄັບ ຂອບຄຸນຫຼາຍໆ ເດີນທາງກັບປອດໄພເດີ້. ໂດຍ ໄພລິນກໍຊິເດີນທາງກັບໂຮງຮຽນເລີຍ. ໂອເຄ ອ້າຍເອກໍເດີນທາງປອດໄພ ເດີ. ໂດຍ ຂອບຄຸນພີ່ນ້ອງຄັບທີ່ຕິດຕາມເດີ້ ຂອບຄຸນຄັບ ບາຍ. ກັບແລ້ວ ເອກັບບ້ານແລ້ວເນາະທຸກຄົນ. ໄພລິນກໍຊິກັບໄປໂຮງຮຽນເນາະ ເດີນທາງອອກກັບຄືນໄປສູ່ໂຮງຮຽນ. ເພິ່ນກໍຊິຂີ່ເຮືອຂ້າມໄປຝັ່ງນັ້ນເນາະ ນີ້ທຸກຄົນ ຂ້າມໄປດ່ານດ້ານນັ້ນ. ດຽວກັບໂຮງຮຽນແລ້ວນີ້ ລົດເຮົາຊິກັບໂຮງຮຽນແລ້ວທຸກຄົນ. ເອົາໄປເຈີກັນຕອນ ຫຼືວ່າໄພລິນກະບໍ່ຕ້ອງອັນນັ້ນດອກເນາະ. ດຽວໄພລິນກໍຊິຖ່າຍບັນຍາກາດຕອນຂີ່ລົດເມືອນຳທາງໃຫ້ເບິ່ງເນາະທຸກຄົນ. ກໍຄືຊິໄປແວ່ກິນຊານົມກ່ອນເນາະ ໄປແວ່ຊື້ຊານົມຢູ່ພຸ້ນ. ມັກແຮງ ມາປາກຊັນເທື່ອໃດຕ້ອງໄດ້ກິນຊານົມ. ມາສົ່ງອ້າຍເອ ແລ້ວກະຊິກັບຄືນ ດຽວຊິຖ່າຍບັນຍາກາດ ຫຼືວ່າເສັ້ນທາງການກັບເມືອບ້ານຂອງແພລິນໃຫ້ໄດ້ເບິ່ງໄດ້ຊົມນຳກັນ. ແພລິນກະບໍ່ໄດ້ເມືອເຮືອນດອກເນາະ ເພາະວ່າກິນເຂົ້າສວຍກັບອ້າຍເອແລ້ວ ກິນເຂົ້າປຽກນັ້ນເອງເນາະ ກໍຄືເສັ້ນພຸ້ນ ຮອດພຸ້ນແລ້ວ ຍ່າງໄປພຸ້ນແລ້ວເນາະທຸກຄົນ. ດຽວກັບກ່ອນ ລົດຄືຫຼາຍແຮງທຸກຄົນ ແບບ ຈັ່ງໃດວະ ນີ້ເຮືອຢູ່ທາງພຸ້ນທຸກຄົນ ຢູ່ທາງດ້ານລຸ່ມພຸ້ນ ດຽວຊູມໃຫ້ເບິ່ງເດີ. ນີ້ເຮືອທີ່ອ້າຍເອຊິຂ້າມ ມີບັກຢູ່ລຸ່ມເນາະ ມີບັກຢູ່ທາງດ້ານລຸ່ມ ກໍຄືຕຽມຂ້າມໄປທາງປະເທດໄທພຸ້ນ. ມາກາງຄືນ ກໍຄືມື້ຄືນນີ້ມາຈາກບ້ານເອື້ອຍຈີນ່າ ກໍໄປແວ່ກິນເຂົ້າຢູ່ແຄມຂອງແຖວແມ່ນ້ຳສອງສີ ກໍເລີຍບໍ່ໄດ້ຖ່າຍບັນຍາກາດໃຫ້ໄດ້ເບິ່ງຊ້ຳເນາະທຸກຄົນ ເພາະວ່າເມື່ອຍຂັບລົດເນາະທຸກຄົນ. ນີ້ ໂອ້ ເຮືອຫຼາຍລຳແຮງ ກັບລົດບັກຫຼາຍ. ໄປ ເດີນທາງກັບເມືອບ້ານເຮົາ ແຕ່ກໍບໍ່ທັນກັບຮອດເຮືອນດອກ ຊິໄປແວ່ກິນຊາໄຂ່ມຸກກ່ອນເນາະ. ນີ້ ໂອ້ ທາງລົດຄືຫຼາຍແຮງ ເດີນທາງກັບເມືອບ້ານ ດຽວໄປຮອດໂຮງຮຽນ ແພລິນກໍຊິຖ່າຍໃຫ້ເບິ່ງອີກ ແລ້ວກໍໄປຮອດຮ້ານຊານົມທີ່ແພລິນເວົ້າ ແພລິນກໍຊິຖ່າຍໃຫ້ເບິ່ງເນາະ ເພາະວ່າ ໂອ້ ທຸກຄົນ ແດດຄືຮ້ອນແຮງ ຮ້ອນຫຼາຍເນາະ ຮ້ອນຫຼາຍເລີຍແຫຼະ ຮ້ອນແບບສຸດໆ ແບບໄປໃສກໍໄປນຳກັນເນາະ ກໍຄືແບບລຸຍໆ ເອ ພາລຸຍໄປພຸ້ນ ໄກ ໄກເຕີບຢູ່ເນາະທຸກຄົນ ໄປປາກທວາຍເນາະ ແພລິນກໍຄື ເຊິ່ງວ່າບໍ່ເຄີຍໄປ ແຕ່ກໍຢາກໄປເນາະທຸກຄົນ ໄປໃຫ້ຮູ້ ໄປແລ້ວກໍ ໂອ້ ບໍ່ໄດ້ຄິດວ່າເມື່ອຍ ມາກໍຄືຮູ້ສຶກດີໃຈນຳຫັ້ນນະ ແບບດີໃຈ ແລ້ວກໍຕື່ນເຕັ້ນນຳ ພ້ອມກັນ. ດຽວແພລິນຊິຂັບລົດຂຶ້ນໄປຊື້ຊານົມໄຂ່ມຸກ ເອົາໄວ້ໄປເຈີກັນຢູ່ຮ້ານຊານົມໄຂ່ມຸກເນາະ. ຕອນນີ້ເຮົາກໍຄືວ່າຢູ່ສີ່ແຍກໄຟແດງ ແພລິນຂັບລົດມືດຽວເດນີ້ທຸກຄົນ. ເອົາ ໄປເຈີກັນຢູ່ຮ້ານຊານົມໄຂ່ມຸກ ໄປ. ນີ້ທຸກຄົນ ເອົາຂີ່ລົດຂຶ້ນມາອີກໜ້ອຍໜຶ່ງກໍຮອດຊານົມເຮົາແລ້ວນີ້ທຸກຄົນ. ໄປຊື້ຊານົມໄຂ່ມຸກກ່ອນ. ຈຶບໆໆ ຮອດຮ້ານເຂົາເຈົ້າແລ້ວແຫຼະທຸກຄົນ. ຕອນນີ້ກໍຊິໄປສັ່ງເນາະ ສັ່ງຊານົມໄຂ່ມຸກກ່ອນ. ນີ້ມີຫຼາຍຮ້ານແຮງ ມາປາກຊັນເທື່ອໃດຕ້ອງໄດ້ແວ່ຫັ້ນນະ ແວ່ຖືວ່າບໍ່ຮອດຢູ່ນີ້. ໂອ້ ມີລົດຊາດໃໝ່ອີກ ດຽວສັ່ງ ເອົາຫຍັງເນາະທຸກຄົນ ເອົາລົດຊາດໃໝ່ ເອົາໂຕນີ້ ໂຕຕາມປ້າຍສະຕໍເບີຣີບໍ່ ຫຼືຈັ່ງໃດ? ອໍ ບລູເບີຣີກໍໄດ້. ໂດຍ ບໍ່ຮູ້ເນາະ ແບບງົງໆ ມາ ມັນກໍປ່ຽນໃໝ່ແລ້ວ ເພາະວ່າແພລິນບໍ່ໄດ້ແວ່ດົນແລ້ວເນາະທຸກຄົນ. ດຽວແພລິນຊິພາມາເບິ່ງນຳກັນວ່າມີເມນູຫຍັງແດ່ ຫຼາຍເມນູແຮງທຸກຄົນເອີຍ. ແບບຮ້ານນີ້ແຫຼະ ຮ້ານເດັດຮ້ານດີ ມາກັບໝູ່ກໍມາຕະຫຼອດ ແລ້ວກໍມີຮ້ານຂ້າງໆພຸ້ນອີກເນາະ. ໄປສົ່ງເອມາແລ້ວກໍມາແວ່ ຈອດລົດໄວ້ຕາກແດດ ກົ້ນຮ້ອນໂລດແຫຼະບັດນີ້ ນັ່ງຖ້າ. ຕອນນີ້ເຮົາກໍຖືວ່ານັ່ງຖ້າຊານົມໄຂ່ມຸກເຮົາ ຫຼືວ່າ ນັ້ນ ບລູເບີຣີປັ່ນເນາະທຸກຄົນ. ນີ້ຢູ່ຮ້ານເພິ່ນ ມາໄປສົ່ງເອມາ ເອກະຂ້າມຟາກນັ້ນແລ້ວເນາະທຸກຄົນ ກໍຄືຂ້າມໄປທາງດ້ານຝັ່ງໄທ ຂອງຝາກຂອງເຈົ້າອີ່ພໍ່ນີ້ ກໍຄືແບບຢ້ານເອົາຂ້າມບໍ່ໄດ້ ແລ້ວກໍຢ້ານມັນຊິເສຍລາເນາະທຸກຄົນ ກໍເລີຍອ້າຍວ່າບໍ່ເອົາຂ້າມ ແລ້ວກໍໄດ້ແຕ່ນ້ຳອ້ອຍ ສົ້ມຜັກກຸ້ມທີ່ເປັນຂອງຝາກຈາກອີ່ແມ່ເນາະທຸກຄົນ. ແລ້ວເພິ່ນກໍເອົາກັບ ໜ້າຈະເອົາກັບໄດ້ເນາະ ພວກນັ້ນ ແຕ່ເປັນເຫຼົ້າ ເປັນນ້ຳຕານພິເພດນີ້ ຫຼືວ່າເປັນເບຍລາວ ໜ້າຈະເອົາຂ້າມບໍ່ໄດ້ເນາະທຸກຄົນ. ກໍຄືອ້າຍເອກໍຂ້າມກັບ ກໍມີໜຸ່ມຫຼໍ່ຄົນໜຶ່ງ ເພິ່ນບໍ່ເຄີຍຂ້າມໄປໄທຈັກເທື່ອ ເພິ່ນກໍຂ້າມໄປພ້ອມກັບອ້າຍເອເນາະທຸກຄົນ ໄປພ້ອມກັນເລີຍທຸກຄົນ. ເພິ່ນກໍຍ່າງຂ້າມ ໜ້າຈະໄດ້ຂ້າມແລ້ວມັ້ງ ປານນີ້ແຫຼະເນາະທຸກຄົນ. ແພລິນກໍອອກມາ ອ້າຍເພິ່ນກໍຂ້າມໄປເນາະ. ດຽວນັ່ງຖ້ານ້ຳມາເນາະທຸກຄົນ ນັ່ງຖ້າແບບງົງໆ ຢືນຢູ່ດົງປາລານ. ປົກກະຕິແພລິນຈະມານີ້ກໍຄືມາກັບໝູ່ທຸກຄົນ. ນີ້ ມື້ນີ້ກໍເປັນມື້ດີເດ້ ເປັນມື້ວັນທີ 14 ກຸມພາເນາະທຸກຄົນ. ເປັນມື້ວັນທີ 14 ກຸມພາ ກໍເລີຍມີສະຕິກເກີແບບນີ້ ແລ້ວກໍມາສົ່ງອ້າຍເອຂ້າມໄປຝັ່ງນັ້ນ ແລ້ວກໍມາເຕີມຄວາມຫວານ ແລ້ວກໍເອົາເຕີມຄວາມຫວານໃຫ້ກັບອ້າຍເອເນາະທຸກຄົນ ເຕີມຄວາມຫວານໃຫ້ກັບອ້າຍເອ. ອ່ະ ດຽວຖ້ານ້ຳປັ່ນເຮົາມາກ່ອນ ຫຼືວ່າປັ່ນບລູເບີຣີເນາະທຸກຄົນ ວ່າຊິເປັນຈັ່ງໃດ ລາຄາຊິສ່ຳໃດເນາະທຸກຄົນ. ດຽວໄລ່ໃຫ້ເບິ່ງນຳກັນແບບຊົວໆເລີຍ ປັງໆເລີຍ ເພາະວ່າແບບງົງໆ ແລ້ວກໍຊິຕີເປັນເຣດເງິນໄທໃຫ້ໄດ້ເບິ່ງນຳກັນວ່າ ມັນຊິຕົກຖືກຈອກລະເທົ່າໃດເນາະ ເພາະວ່າມາກັບໝູ່ກໍມີສອງຄົນສາມຄົນມານຳກັນປະມານນີ້ ແລ້ວກໍ ມາຍ່າງຫຼິ້ນຢູ່ສວນສີພໍ່ເຖົ້າສີສົມພອນຫັ້ນນະທຸກຄົນ ແລ້ວກະກັບເມືອ ບໍ່ໄດ້ໄປໃສດອກ ໄປຫຼິ້ນກັນ ແບບມາ ຄັນວ່າດົນໆໄດ້ມາເທື່ອໜຶ່ງກໍມາແວ່ເນາະທຸກຄົນ ມາແວ່ຮ້ານນີ້ແຫຼະ ມາກະ ໝູ່ກະດົນໆມານຳກັນຫັ້ນນະ ໄດ້ອອກມານຳກັນ ໄດ້ມາສັງສັນ ຫຼືວ່າໄປຍ່າງຫຼິ້ນ ໄປຫຼິ້ນແຄມຂອງມາກະມາເນາະທຸກຄົນ ແບບຮ້ອນໆ ຕີດອກ ຫຼືວ່າຕີດອກຕີໄກ່ ຕີແບດມິນຕັນນີ້ແຫຼະ ຮ້ອນໆ ແລ້ວກະມາເນາະທຸກຄົນ ໄປຖ້າເບິ່ງນຳກັນວ່າລາຄາຈອກໜຶ່ງມັນຊິເທົ່າໃດເນາະທຸກຄົນ. ແລ້ວເພິ່ນກຳລັງເອົາມາໃຫ້ແມ່ຄ້າຄົນງາມເດ້ທຸກຄົນ. ເອີຍ ງາມເດ້ ໃຜຈີບໆເດ້ ບໍ່ໄດ້ຮູ້ຈັກເພິ່ນດອກ. ນີ້ທຸກຄົນ ມາແລ້ວ ເທົ່າໃດ? ຈຸບ ຂອບໃຈເດີ. ນີ້ທຸກຄົນ ກໍໄດ້ມາແລ້ວ ເປັນຈອກໜຶ່ງ 20,000 ກີບເນາະ ກໍຊິຕົກຢູ່ປະມານ 40 ບາດເນາະ ຈອກໜຶ່ງ 40 ບາດ. ດຽວມາຊີມໃຫ້ເບິ່ງວ່າຊິເປັນຈັ່ງໃດເນາະ ວ່າຊິແຊບສ່ຳໃດ. ມາ ມາທຸກຄົນ ມາຊີມເບິ່ງນຳກັນ ເປັນຈັ່ງໃດ. ຊີມເບິ່ງ. ແຊບ ສົ້ມແຊບ. ອັນນີ້ກໍຊິເກັບມາ. ແຊບ ລົດຊາດນີ້ແຊບເລີຍ. ໄປທຸກຄົນ ດຽວໄພລິນກໍຊິອອກເດີນທາງກັບບ້ານເພື່ອໄປໂຮງຮຽນ ໄດ້ຂອງກິນເຮົາແລ້ວເນາະ. ກໍຊິອອກເດີນທາງໄປໂຮງຮຽນ ໄປເຈີກັນຕອນທີ່ໄພລິນຮອດໂຮງຮຽນແລ້ວເນາະ ເພາະວ່າຊິໄດ້ຂັບລົດຈັບໂທລະສັບມື້ດຽວກໍບໍ່ໂອເຄເນາະ. ເອົາ ໄປເຈີກັນຢູ່ໂຮງຮຽນ. ຫຼັງຈາກທີ່ໄພລິນໄປສົ່ງອ້າຍເອມາ ແລ້ວກໍໄປແວ່ກິນນ້ຳກິນໃນຢູ່ຮ້ານທີ່ປະຈຳເນາະທຸກຄົນ ກໍຄືກັບມາຮອດໂຮງຮຽນແລ້ວເນາະທຸກຄົນ. ນີ້ດ້ານຫຼັງກໍຄືໂຮງຮຽນຂອງໄພລິນເນາະ. ກະຂໍໃຫ້ອ້າຍເອເດີນທາງປອດໄພ ໄປຮອດມາເຖິງເນາະທຸກຄົນ. ໄປໃສກະຢ່າລືມມາແວ່ແດ່ເນາະທຸກຄົນ. ຖ້າວ່າມາທາງບ້ານໄພລິນກະຢ່າລືມມາແວ່ໄພລິນແດ່ເດີອ້າຍເອ ຄັນອ້າຍເອເຫັນຄລິບນີ້ເດີ. ສຳລັບຄລິບນີ້ໄພລິນກະຊິຂໍຈົບຄລິບໄວ້ພຽງສ່ຳນີ້ ເອົາໄວ້ເຈີກັນໃໝ່ຄລິບໜ້າ. ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ໄພລິນເຮັດຄລິບໃໝ່ໆອອກມານຳເນາະທຸກຄົນ ເພາະວ່າຊິໄດ້ເຮັດຄລິບຕໍ່ໆໄປອອກມາຢູ່ເນາະທຸກຄົນ. ສຳລັບຄລິບນີ້ກະຊິຂໍເອີ່ຍຄຳວ່າ ສະບາຍດີ ສະຫວັດດີຄ່ະ.